ເພາະວ່າທີ່ໄທເຂົາວ່າ ເວລາຍົກບ້ານນີ້ນະ ທີ່ລາວມັນແຕກຕ່າງທີ່ໄທ ເພິ່ນວ່າພີ່ນ້ອງ. ເພາະວ່າຄັນ FC ເພິ່ນບອກວ່າບ່າວລິດຍົກເສົານີ້ ມັນຍົກແບບນີ້ເນາະ ແບບວ່າບໍ່ມີຈຳພວກຕາມທີ່ເຮັດແບບຮີດຄອງຫັ້ນນະພີ່ນ້ອງ ຕາມຄົນໄທເຄີຍເຮັດ ເຂົາເຈົ້າວ່າເນາະ. ຍົກຕົວຢ່າງເຊັ່ນ ຄົນໄທເຄີຍເຮັດເດ້ ເຂົາຈະຍົກເສົາເອກໄວ້ກ່ອນເນາະ ໃນເສົາເອກໂຕນັ້ນຫັ້ນ ເຂົາຈະໄວ້ເປັນຕົ້ນກ້ວຍ ຫຼືວ່າຕົ້ນອ້ອຍອີ່ຫຍັງຫັ້ນນະພີ່ນ້ອງ ເງິນເນາະ ຫຼືວ່າໃບຄູນເນາະພີ່ນ້ອງ ຈັ່ງຊັ້ນນະ ເຂົາຈະໄວ້ເນາະ. ແຕ່ວ່າທາງເຮົານີ້ບໍ່ມີເນາະພີ່ນ້ອງ ກໍເລີຍບໍ່ເຮັດເນາະ. ສະໄຕໂມເດີນພີ່ນ້ອງ ຕັດຫຼັງຄາແລ້ວເນາະ ແຕ່ວ່າຍັງບໍ່ທັນສົ່ງອອກມາທາງເບື້ອງນີ້ນະພີ່ນ້ອງ. ນີ້ບໍ່ໄດ້ຖ່າຍຄລິບເນາະ ອັບເດດຕອນມັນແລ້ວພີ່ນ້ອງ ແບບນີ້ເນາະ ພີ່ນ້ອງເອີຍເນາະ. ກະ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງທີ່ເຄົາລົບ ແລະ ຮັກແພງ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລິດເດັກດອຍພີ່ນ້ອງເນາະ. ພີ່ນ້ອງເອີຍເນາະ ມື້ນີ້ເຮົາຊິມາສືບຕໍ່ວຽກງານປົກກະຕິພີ່ນ້ອງ ມາສ້າງບ້ານຄືເກົ່າເນາະ. ຫຼັງຈາກເຮົາເລີ່ມສ້າງແຕ່ວານນີ້ພີ່ນ້ອງ ແຕ່ຍັງບໍ່ທັນແລ້ວເນາະ. ມື້ນີ້ເຮົາມາສືບຕໍ່ຄືເກົ່າພີ່ນ້ອງ. ມື້ນີ້ອາດຈະແປງເສົາມັນເນາະພີ່ນ້ອງ ເພາະວ່າຍັງບໍ່ທັນສະເໝີເນາະ ເສົາມັນ ຫຼືວ່າຈັບມຸມມັນເນາະພີ່ນ້ອງເນາະ ມຸມກໍຍັງບໍ່ທັນສະເໝີເທື່ອພີ່ນ້ອງ. ແລະ ຫຼັງຈາກນັ້ນແລ້ວເຮົາກໍຊິປະມານຕັດຫຼັງຄາເນາະ ມຸງພີ່ນ້ອງ ເບິ່ງຊິທັນຫຼືບໍ່ທັນເນາະ. ຈັ່ງໃດກໍບ່າວລິດຊິອັບເດດໃຫ້ພໍ່ແມ່ພີ່ນ້ອງ FC ທຸກຄົນເນາະ. ຄືມີ FC ຝັ່ງໄທເນາະພີ່ນ້ອງ ງົງເນາະ ທີ່ເຫັນບ່າວລິດສ້າງບ້ານແບບນີ້ນະ ເຂົາວ່າເຂົາງົງເນາະ. ແບບເຂົາວ່າທີ່ໄທນະ ໄມ່ເຄີຍສ້າງແບບນີ້ນະ ເພາະວ່າທີ່ໄທເຂົາວ່າ ເວລາຍົກບ້ານນີ້ນະ ທີ່ລາວມັນແຕກຕ່າງທີ່ໄທ ເພິ່ນວ່າພີ່ນ້ອງ. ເພາະວ່າຄັນ FC ເພິ່ນບອກວ່າບ່າວລິດຍົກເສົານີ້ ມັນຍົກແບບນີ້ເນາະ ແບບວ່າບໍ່ມີຈຳພວກຕາມທີ່ເຮັດແບບຮີດຄອງຫັ້ນນະພີ່ນ້ອງ ຕາມຄົນໄທເຄີຍເຮັດ ເຂົາເຈົ້າວ່າເນາະ. ຍົກຕົວຢ່າງເຊັ່ນ ຄົນໄທເຄີຍເຮັດເດ້ ເຂົາຈະຍົກເສົາເອກໄວ້ກ່ອນເນາະ ໃນເສົາເອກໂຕນັ້ນຫັ້ນ ເຂົາຈະໄວ້ເປັນຕົ້ນກ້ວຍ ຫຼືວ່າຕົ້ນອ້ອຍອີ່ຫຍັງຫັ້ນນະພີ່ນ້ອງ ເງິນເນາະ ຫຼືວ່າໃບຄູນເນາະພີ່ນ້ອງ ຈັ່ງຊັ້ນນະ ເຂົາຈະໄວ້ເນາະ. ແຕ່ວ່າທາງເຮົານີ້ບໍ່ມີເນາະພີ່ນ້ອງ ກໍເລີຍບໍ່ເຮັດເນາະ. ທາງຝັ່ງໄທກໍເລີຍສົງໄສເນາະ ເພິ່ນມາຖາມບ່າວລິດເນາະ ເປັນຫຍັງຄືບໍ່ເຮັດແບບນັ້ນເນາະ. ຄລິບນີ້ບ່າວລິດຈະມາຕອບນະພີ່ນ້ອງ ເພາະວ່າບໍ່ມີພີ່ນ້ອງເອີຍເນາະ. ມີຢູ່ເນາະ ພວກຕົ້ນອ້ອຍ ຕົ້ນກ້ວຍ ອີ່ຫຍັງຫັ້ນນະ ແຕ່ວ່າບ່າວລິດຈະບໍ່ເຮັດເນາະພີ່ນ້ອງ ບໍ່ເຮັດຈະດີກວ່າເນາະ. ເຮັດກໍດີຄືກັນນັ້ນແຫຼະພີ່ນ້ອງ ເວົ້າງ່າຍໆຊະ ແບບວ່າບໍ່ມີ ວ່າຊະນະ ແບບວ່າບໍ່ມີພີ່ນ້ອງເນາະ. ມື້ນີ້ເຮົາຈະມາອັບເດດໃຫ້ FC ພໍ່ແມ່ພີ່ນ້ອງໄດ້ເຫັນພີ່ນ້ອງ ວ່າເຮົາ ຄວາມຄືບໜ້າຂອງໝູ່ບ້ານນີ້ວ່າມັນຊິ ຮູບແບບມັນນີ້ສ່ຳໃດແຫຼະພີ່ນ້ອງເນາະ. ແລະ ບ່າວລິດຈະມາອັບເດດນະ ຕັ້ງໃຫ້ ຊິຖ່າຍໃຫ້ FC ໄດ້ເຫັນພີ່ນ້ອງ. ຈັ່ງໃດກໍຝາກຕິດຕາມເບິ່ງ ຕິດຕາມຊົມແດ່ເດີພີ່ນ້ອງເນາະ. ບໍ່ຖືກຕ້ອງບ່ອນໃດກໍສາມາດຕິຊົມໄດ້ເນາະ ຕິຊົມ ຫຼືວ່າສາມາດສອນເຮືອນນີ້ນະພີ່ນ້ອງ ເຮັດແບບໃດໃຫ້ມັນງາມເນາະ ເຮັດແບບໃດໃຫ້ມັນຖືກຕ້ອງ. ຖ້າ FC ຮູ້ເນາະ ກໍຊ່ວຍບອກກັນແດ່ພີ່ນ້ອງເອີຍເນາະ. ມາ ດຽວບ່າວລິດຈະມາຖ່າຍນະໃຫ້ເຫັນເນາະ. ໄປພີ່ນ້ອງ ນີ້ຕອນນີ້ບ່າວລິດຢູ່ເທິງເລີຍເນາະພີ່ນ້ອງ ນີ້ຢູ່ເທິງນີ້ ນີ້ເສົານີ້. ຕໍ່ໄປນີ້ແບບຈະເຮັດ ຈະແປງເສົານີ້ກ່ອນພີ່ນ້ອງເນາະ. ເສົານີ້ມັນບໍ່ສະເໝີເນາະ ເພາະວ່າຕອນເຮົາຍົກມື້ວານນີ້ນີ້ ເຮົາບໍ່ໄດ້ຈັບນຳທ່ຽງເນາະພີ່ນ້ອງເນາະ. ຕອນນີ້ເຮົາຊິຈັບນຳທ່ຽງ ແລ້ວກະຕັ້ງເສົາກ່ອນໃຫ້ມັນສະເໝີພີ່ນ້ອງ. ສຳຄັນສຸດນີ້ທີ່ເສົານີ້ແຫຼະພີ່ນ້ອງ ສຳຄັນເນາະ ເພາະວ່າເສົານີ້ມັນບໍ່ຊື່ຫັ້ນ ເຮືອນມັນຈະແຍ່ເນາະພີ່ນ້ອງເນາະ. ມຸມມັນນະ ຈັບມຸມບໍ່ໄດ້ເນາະ. ນີ້ມຸມນີ້ ແຕ່ມຸມພຸ້ນນະພີ່ນ້ອງ ມັນກວ້າງເນາະ ແລະ ເບື້ອງນີ້ແຄບພີ່ນ້ອງ ເບື້ອງນີ້ກັບເບື້ອງນີ້ແຄບເນາະ. ເຮົາຈັບມື້ວານນີ້ນະພີ່ນ້ອງເນາະ. ມື້ນີ້ເຮົາຈະມາຕັ້ງເສົາໄວ້ກ່ອນເນາະພີ່ນ້ອງ ຕັ້ງເສົາ ເຮົາຈັບນຳທ່ຽງ ເບິ່ງພີ່ນ້ອງວ່າມື້ນີ້ໃຜແດ່ຊິມາຊ່ວຍງານບ່າວລິດເນາະ ພີ່ນ້ອງເອີຍເນາະ. ຈັ່ງໃດກໍບ່າວລິດຊິລອງອັບເດດໃຫ້ພໍ່ແມ່ພີ່ນ້ອງໄດ້ເຫັນເນາະ ວ່າມີໃຜບ້າງເນາະ ທີ່ຈະມາຊ່ວຍງານບ່າວລິດມື້ນີ້ພີ່ນ້ອງ. ນີ້ບັນຍາກາດຮອບບ້ານບ່າວລິດເນາະພີ່ນ້ອງເນາະ. ນີ້ຮອບນີ້ນະ ຢູ່ລຸ່ມນີ້ແຖວນັ້ນເນາະພີ່ນ້ອງ ບ່າວລິດປູກກາເຟນະ ປູກກາເຟໝົດເນາະ ແຖວນັ້ນພີ່ນ້ອງ ປູກກາເຟ. ພາກເບື້ອງເທິງນີ້ ພາກນີ້ກໍປູກໄມ້ໄຜ່ພີ່ນ້ອງ ໄມ້ໄຜ່ເນາະ. ເບື້ອງພຸ້ນກໍປູກຢູ່ນະ ພໍໄດ້ກິນໜໍ່ມັນນະພີ່ນ້ອງເນາະ ເພື່ອບໍ່ໃຫ້ຂາດອາຫານພີ່ນ້ອງເນາະ ໃຫ້ມີຂອງກິນ. ນີ້ເບື້ອງນີ້ກໍປູກກາເຟພີ່ນ້ອງເອີຍເນາະ ເຫັນບໍ່? ພາກເບື້ອງເທິງນີ້ກໍປູກກາເຟພີ່ນ້ອງ ປູກແຕ່ຫັ້ນໄປຮອດພຸ້ນເລີຍເນາະ. ບ່ອນລິດປູກພີ່ນ້ອງ ແລະບ່ອນນີ້ເປັນບ່ອນທີ່ຈະສ້າງບ້ານພີ່ນ້ອງ. ສ້າງບ້ານນີ້ບ່າວລິດຈະລອງອັບເດດນະ ວ່າຊິສ້າງແບບໃດເນາະ. ຫຼັງຄານີ້ຕັດໂມເດີນບໍ່? ບ່າວລິດມີແຜນເນາະ ຈະຕັດຫຼັງຄາໂມເດີນພີ່ນ້ອງ. ອັນນີ້ນີ້ ເຮືອນນີ້ 4 ຄູນ 5 ພີ່ນ້ອງເນາະ ແຕ່ພາກເບື້ອງນີ້ບ່າວລິດສົ່ງອອກນະ ສົ່ງອອກເມັດໜຶ່ງອີກພີ່ນ້ອງ ເບື້ອງນີ້ເນາະ. 6 ເມັດເບື້ອງນີ້ພີ່ນ້ອງ ເບື້ອງນັ້ນ 5 ເມັດເນາະ ເພາະວ່າສົ່ງອອກ ເພາະວ່າເບື້ອງນີ້ເຮົາຈະເຮັດປະຕູເຂົ້າເດ້ພີ່ນ້ອງເນາະ ເພາະວ່າປະຕູເຮົາເຂົ້າທາງນີ້ເນາະ ເຮັດບັນໄດບ້ານບ່ອນນີ້ພີ່ນ້ອງ. ນີ້ບ່ອນນີ້ບັນໄດເນາະ ແລ້ວກໍຂຶ້ນທາງນີ້ພີ່ນ້ອງເນາະ ຂຶ້ນແລ້ວກໍສົ່ງອອກເນາະ ຮອດນີ້ນີ້ພີ່ນ້ອງ ແຕ່ນີ້ເນາະ ຮອດນີ້ສົ່ງອອກໄດ້ 1 ເມັດພີ່ນ້ອງ ຕັດເນາະ ແລ້ວກໍຕໍ່ຫຼັງຄາພີ່ນ້ອງມານີ້ເນາະ ຕັດແບບວ່າບ່ອນນີ້ເຮົາເຮັດບັນໄດເດ້ ບັນໄດຂຶ້ນບ້ານເນາະພີ່ນ້ອງເອີຍ. ເລື່ອງສູງນີ້ມັນບໍ່ສູງເທົ່າໃດພີ່ນ້ອງເນາະ ສູງປະມານເມັດ 20 ພີ່ນ້ອງເນາະ. ບ້ານບ່າວລິດກະລ່າງມັນນີ້ບໍ່ສູງເນາະ ອັນນີ້ເມັດ 20 ພີ່ນ້ອງ ແຕ່ລຸ່ມນີ້ເນາະ ຮອດນີ້ເມັດ 20. ສ່ວນອັນນີ້ເນາະ ແຕ່ນີ້ຮອດພຸ້ນກະ 2 ເມັດພີ່ນ້ອງ 2 ເມັດເນາະ. ແຕ່ອັນນີ້ອີ່ຫຍັງເດ້ ເຂົາເອີ້ນເດ້ ແຕ່ນີ້ຮອດພຸ້ນເນາະ ເຂັມອັນນີ້ພີ່ນ້ອງ ແຕ່ເຂັມຮອດຂ້າງເບື້ອງນັ້ນເນາະ 2 ເມັດພີ່ນ້ອງ. ບ້ານບ່າວລິດເນາະ ບໍ່ໃຫຍ່ ແລະກະບໍ່ຍາວປານໃດພີ່ນ້ອງ ເຮັດຕາມງົບໄປກ່ອນເນາະ ມີງົບສ່ຳໃດກະເຮັດສ່ຳນັ້ນພີ່ນ້ອງ. ນີ້ ໄມ້ຈຳພວກນີ້ຈະເປັນສີຍົວເນາະ ສີຍົວ ຫຼືກະ ຫຼືໄມ້ຂາວມັນເນາະພີ່ນ້ອງ ຂາວມັນແບບຈະຕັດຫຼັງຄາຈັກໜ້ອຍນະ. ນີ້ພີ່ນ້ອງ ບັນຍາກາດເນາະ ບັນຍາກາດໜ້າບ້ານກະຊິປະມານນີ້ ແປ້ນປູ ເຊິ່ງແອ້ມນີ້ເຮົາຈະບໍ່ແອ້ມກັບແປ້ນເດີພີ່ນ້ອງເດີເນາະ ເພາະວ່າບ່າວລິດບໍ່ມີເງິນຊື້ແປ້ນແລ້ວພີ່ນ້ອງເນາະ ເພາະວ່າໄມ້ນີ້ໄດ້ແຕ່ຊື້ເອົານຳເຂົາເຈົ້ານະ. ອັນນີ້ງົບໂຕນີ້ນີ້ເນາະ ໄມ້ບໍລິເວນນີ້ນີ້ພີ່ນ້ອງ ນີ້ຕາມນີ້ກັບທີ່ສ້າງບ້ານນີ້ເນາະ ນີ້ກັບອັນນີ້ນີ້ ລາຄາລວມໆແລ້ວນີ້ 20,000 ກວ່າບາດແຫຼະພີ່ນ້ອງເນາະ 20,000 ກວ່າບາດແຫຼະອັນນີ້ນະ. ນີ້ຍັງບໍ່ທັນລວມເນາະ ຄ່າສັງກະສີອີກຫັ້ນນະ ໄດ້ເນາະ 25,000 26,000 ເອີຍພີ່ນ້ອງເອີຍ. ໂອ້ ຫຼາຍເຕີບແລ້ວໄດ໋ພີ່ນ້ອງເນາະ ແຕ່ວ່າເຮືອນນີ້ບໍ່ໄປບໍ່ມາ ຄືບ່າວລິດຈະແອ້ມນີ້ ແອ້ມເປັນແບບໃສ່ຜ້າກະແຕະເອົາພີ່ນ້ອງເນາະ ຜ້າກະແຕະ ຜ້າກະແຕະແບບໄມ້ໄຜ່ຫັ້ນນະ ເຮົາໄປຕັດເນາະ. ເຊິ່ງບ່ອນນີ້ບ່າວລິດຈະມາເຮັດຫ້ອງເນາະ ດັດຫ້ອງເນາະ ດັດຫ້ອງພີ່ນ້ອງເນາະ ຫ້ອງບ່ອນນີ້ເນາະ ແຕ່ນີ້ຮອດພຸ້ນ ມານີ້ຈະດັດຫ້ອງ ເຊິ່ງວ່າມັນບໍ່ໃຫຍ່ປານໃດ ຫ້ອງນີ້ກະ 2 ແມັດ 5 ເນາະພີ່ນ້ອງ ເບື້ອງນີ້ 2 ແມັດ 5 ເນາະ ແຕ່ນີ້ໄປພຸ້ນ 2 ແມັດ 2 ແມັດ 10 ເນາະພີ່ນ້ອງ ແຕ່ນີ້ໄປພຸ້ນ 2 ແມັດ 10 ແຕ່ນີ້ໄປພຸ້ນ 2 ແມັດ 5 ເນາະ ແຕ່ນີ້ໄປພຸ້ນ ແຕ່ນີ້ຮອດຫັ້ນ 2 ແມັດ 10 ພີ່ນ້ອງເນາະ. ຈະສ້າງຫ້ອງກັນຂະໂມຍອີ່ຫຍັງນະ ຕ້ອງເຮັດຫ້ອງພິເສດເນາະ ລັອກປະຕູໄວ້ພີ່ນ້ອງເນາະ ຖ້າເປັນໄປໄດ້ ເພາະວ່າຢ້ານຂະໂມຍເດ້ ເພາະວ່າເຮົາຢູ່ນີ້ເນາະພີ່ນ້ອງ ເພາະວ່າຊາວບ້ານກະຢູ່ພາກເບື້ອງນັ້ນເນາະ ເຮົາຢູ່ນີ້ນີ້ສອງຄົນໄດ້ກັບອ້າຍຄົນນັ້ນເນາະ ສອງຄົນພີ່ນ້ອງ ສ່ວນຄົນອື່ນກະຢູ່ລຸ່ມໄດ໋ພີ່ນ້ອງເນາະ ສ່ວນດິນເຮົາກະຢູ່ນີ້ເດ້ ເຮົາມາສ້າງຢູ່ນີ້ ເຮົາຕ້ອງກັນຂະໂມຍພີ່ນ້ອງເອີຍເນາະ ກັນຂະໂມຍ. ເບື້ອງນີ້ບ່າວລິດຈະຕໍ່ເຮືອນຄົວພີ່ນ້ອງ ເຮືອນຄົວເບື້ອງນີ້ເນາະ ເຮືອນຄົວນີ້ ບ່າວລິດຈະຕໍ່ແຕ່ນັ້ນມານີ້ນະ ຕໍ່ພີ່ນ້ອງເນາະ ຂຸດອີກ ໂຕນີ້ ດິນໂຕນີ້ຂຸດອີກ ໄວ້ຢູ່ລຸ່ມພຸ້ນເນາະ ໄວ້ສະດິນໂຕນີ້ຢູ່ລຸ່ມ ຕໍ່ເຮືອນຄົວປະມານ 2 ແມັດອີກພີ່ນ້ອງເນາະ ຕໍ່ເຮືອນຄົວ ເພາະວ່າຢູ່ຫັ້ນກະເຮືອນນອນເນາະ ເຮືອນຄົວຕ້ອງໄດ້ເຮັດຕ່າງຫາກພີ່ນ້ອງ ເຮັດເບື້ອງຫຼັງນີ້ເນາະ ເບື້ອງໜ້າພຸ້ນເຮັດເປັນເດີ່ນພີ່ນ້ອງເນາະ ເປັນເດີ່ນ ເພາະວ່າທາງເຮົານີ້ຈະໄດ້ຕາກເຂົ້າຕາກກາເຟເນາະພີ່ນ້ອງ ເຮົາຈະຕາກຫ້ອງນັ້ນເນາະ. ກະຕໍ່ໄປນີ້ຖ້າສຳເລັດບ້ານກະຍັງອີກຫຼາຍພີ່ນ້ອງເນາະ ຫ້ອງນ້ຳຫ້ອງນອກກະຍັງບໍ່ທັນຂຸດ ຫຼືວ່ານ້ຳໃນເນາະ ຊິເອົາມາແຕ່ໃສ ກະບ່າວລິດຢູ່ມໍ່ໆຫ້ວຍນ້ຳນະ ຢູ່ຫັ້ນຫ້ວຍນ້ຳພີ່ນ້ອງ ຫ້ວຍນ້ຳໃຫຍ່ເລີຍເນາະ ຢູ່ມໍ່ຫ້ວຍນ້ຳ. ປູກໄມ້ໄຜ່ອີ່ຫຍັງກະຈະກິນຢູ່ໄດ້ພີ່ນ້ອງ ທັງປີເນາະ ກິນຕະຫຼອດທັງປີ. ນີ້ເຫັດປວກອີ່ຫຍັງກະເລີ່ມຂຶ້ນແລ້ວພີ່ນ້ອງເອີຍເນາະ. ນີ້ເຫັດປວກ ເຫັນບໍ່ ເຫັດປວກ. ນີ້ກາເຟເນາະ ບ່າວລິດປູກກາເຟນະ ເຫັນບໍ່. ອັນນີ້ກາເຟພີ່ນ້ອງ ນີ້ເຫັດປວກ. ກາເຟນີ້ກະປູກຍັງບໍ່ທັນທົ່ວເນາະ ປູກຍັງບໍ່ທັນທົ່ວເຖິງພີ່ນ້ອງ ເພາະວ່າເບ້ຍມັນໝົດກ່ອນຫັ້ນນະ. ໂອເຄພີ່ນ້ອງ ດຽວບ່າວລິດຈະມາອັບເດດໃຫ້ພໍ່ແມ່ພີ່ນ້ອງໄດ້ເຫັນສ່ຳນີ້ກ່ອນເນາະ. ອັນນີ້ແມ່ນຖ່າຍໃຫ້ນະພີ່ນ້ອງເນາະ. ດຽວຖ້າເຂົາເຈົ້າມາອີກ ດຽວບ່າວລິດຈະຖ່າຍຕໍ່ນະ. ອັນນີ້ແບບອັບເດດເຮືອນ ອັບເດດເຮືອນຫຼັງຈາກທີ່ເຮົາຍົກແລ້ວເນາະ ຕັ້ງແບບແລ້ວເນາະ ບ່າວລິດອັບເດດໃຫ້ FC ໄດ້ເຫັນ. ຖ້າບັດໃດທີ່ເຮົາຕັ້ງຫຼັງຄາແລ້ວເນາະພີ່ນ້ອງ ຕັ້ງຫຼັງຄາແລ້ວ ມຸງແລ້ວ ກະບ່າວລິດຈະມາອັບເດດໃຫ້ FC ໄດ້ເຫັນອີກເທື່ອໜຶ່ງນະພີ່ນ້ອງເນາະ ວ່າຊິຕີກັບງົບປະມານເນາະ ວ່າໝົດເທົ່າໃດເທົ່າໃດແຫຼະພີ່ນ້ອງເນາະ. ນີ້ ຄືອັນນີ້ປະມານນີ້ນະ ກັບໄມ້ໂຕຢູ່ຫັ້ນນັ້ນ ເຮົາສ້າງມາກະໝົດຫຼາຍເຕີບເລີຍພີ່ນ້ອງ ງົບເນາະ. ນີ້ກາເຟນະພີ່ນ້ອງ ກາເຟງາມເລີຍນະ ເລີ່ມງາມເລີຍເນາະ. ປູກກາເຟຮອບນີ້ພີ່ນ້ອງ ນີ້ເດີ່ນ ເດີ່ນກະກວ້າງພໍສົມຄວນ. ອັນນີ້ກະຂຸດອີກເນາະພີ່ນ້ອງ ຂຸດອີກ ສະດິນຢູ່ພຸ້ນນະ ເພື່ອໃຫ້ຢູ່ກວ້າງຂຶ້ນນະ ແລະ ສະບາຍຂຶ້ນຫັ້ນນະພີ່ນ້ອງເອີຍ. ນີ້ ບາງຄົນວ່າທຳໄມບ່າວລິດຈຶ່ງປູກບ້ານແນວນີ້ເນາະ ເປັນຫຍັງຄືບໍ່ປູກຢູ່ພຸ້ນນະພີ່ນ້ອງ ຢູ່ລຸ່ມພຸ້ນເນາະ. ຢູ່ຫັ້ນກະເອົາໄວ້ເປັນປູກກາເຟອີ່ຫຍັງຫັ້ນແຫຼະພີ່ນ້ອງເນາະ ກັນແບບວ່າປູກກາເຟເພື່ອໃຫ້ມີລາຍໄດ້ໃນການຊື້ເກືອແປ້ງນົວອີ່ຫຍັງຫັ້ນນະພີ່ນ້ອງເນາະ. ແບບນັ້ນບ່າວລິດຄິດໄວ້ແລ້ວເນາະ ສ້າງບ້ານຢູ່ເທິງນີ້ກະໄດ້ເນາະ ຖ້າມີງົບອີກ ມີປະມານນີ້ ສ້າງບ້ານໃໝ່ກະຄ່ອຍມາເບິ່ງທີຫຼັງເນາະພີ່ນ້ອງເນາະ. ພຸ້ນນ້າບ່າວເພິ່ນມາແລ້ວນະ ເຮັດກັບນ້າບ່າວເພິ່ນສອງຄົນເນາະ. ເບິ່ງວ່າໃຜແດ່ຊິມາມື້ນີ້ພີ່ນ້ອງ. ນີ້ ອັບເດດຕອນແລງເນາະພີ່ນ້ອງ ບ້ານບ່າວລິດເດັກດອຍ ສະໄຕໂມເດີນພີ່ນ້ອງ ຕັດຫຼັງຄາແລ້ວເນາະ ແຕ່ວ່າຍັງບໍ່ທັນສົ່ງອອກມາທາງເບື້ອງນີ້ນະພີ່ນ້ອງເນາະ. ພໍດີວ່າຕອນນີ້ກະ 4 ໂມງເນາະພີ່ນ້ອງ ກຽມອາບນ້ຳອາບໃນໄປງານດອງເຂົາເຈົ້າເນາະ. ນີ້ອັບເດດພີ່ນ້ອງ ຫຼັງຈາກທີ່ເຮົາຕັດຫຼັງຄາແລ້ວນະພີ່ນ້ອງເອີຍ. ນີ້ເຫັນບໍ່? ເຮັດໝົດມື້ພີ່ນ້ອງ ມື້ນີ້ບໍ່ໄດ້ຖ່າຍຄລິບເນາະ ອັບເດດຕອນມັນແລ້ວພີ່ນ້ອງ ແບບນີ້ເນາະ. ພີ່ນ້ອງເອີຍເນາະ ກະຊິປະມານນີ້ ແປ້ນກະຍັງບໍ່ທັນປູເນາະ ເອົາໄວ້ຊື່ໆເນາະ ແບບນັ້ນພີ່ນ້ອງເອີຍ. ມື້ອື່ນນີ້ໄດ້ພັກນະ ບໍ່ໄດ້ເຮັດເນາະ ມື້ອື່ນພັກກ່ອນພີ່ນ້ອງ ເພາະວ່າມີງານເຂົາເຈົ້າເນາະ ງານດອງຢູ່ບ້ານ. ສ່ວນຜູ້ເຮັດນີ້ອອກໄປກິນເຫຼົ້າເນາະ ໄປງານຫັ້ນນະພີ່ນ້ອງເນາະ. ເຮັດໃຫ້ບ່າວລິດກະເຮັດບໍ່ໄດ້ເນາະ ຄົນດຽວພີ່ນ້ອງ. ນີ້ພີ່ນ້ອງ ປະມານນີ້ເນາະ. ນີ້ເບື້ອງຂ້າງນະ ແຈເບື້ອງນີ້ ແຈເບື້ອງນີ້ເນາະ. ນີ້ ມັນມືດບໍ່ພີ່ນ້ອງ? ນີ້ມຸມເບື້ອງນີ້ ເຈລນະ ນີ້ແຕ່ເບື້ອງຫຼັງນະພີ່ນ້ອງເນາະ. ສ່ວນຂ້າວມັນນີ້ເບື້ອງນີ້ນີ້ຍັງບໍ່ທັນຕັດພີ່ນ້ອງເອີຍ ຍັງບໍ່ທັນຕັດເນາະ. ພີ່ນ້ອງເອີຍ ອັນນີ້ເຮັດໝົດມື້ນະພີ່ນ້ອງ ມື້ນີ້ເນາະ. ຮອດມື້ນີ້ກະສອງບ້ານແລ້ວ ສອງມື້ແລ້ວເນາະ ໃນການສ້າງບ້ານບ່າວລິດເດັກດອຍພີ່ນ້ອງເນາະ ສອງມື້ແລ້ວ ສອງມື້ເຕັມແລ້ວພີ່ນ້ອງເອີຍ. ມື້ອື່ນນີ້ຖ້າໄດ້ເຮັດນີ້ຊິໄດ້ມຸງເນາະ ມື້ນີ້ນີ້ບໍ່ໄດ້ມຸງພີ່ນ້ອງເອີຍ ໄດ້ແຕ່ຕັ້ງແບບມັນເນາະ. ນີ້ ຈັກໜ້ອຍຕັດຫຼັງຄາອີກເບື້ອງນີ້ໜຶ່ງພີ່ນ້ອງ ສົ່ງເບື້ອງນີ້ເນາະ ເຮັດຫຼັງຄາອີກ ມັນຈຶ່ງງາມພີ່ນ້ອງ. ທຸກຄົນວ່າຫຼັງຄາມັນນີ້ສູງເກີນໄປບໍ່ພີ່ນ້ອງ? ທາງເບື້ອງນີ້ນີ້ ມັນສູງບໍ່ ຫຼືວ່າຈັ່ງໃດ? ຕາມທີ່ທຸກຄົນເຫັນນະ ບ່າວລິດວ່າມັນພໍດີເລີຍນະ 80 ເນາະ 80 ນະພີ່ນ້ອງ. ບ່າວລິດສົ່ງແຕ່ຫັ້ນໄປຂຶ້ນເທິງພຸ້ນເນາະ ຫຼັງຄາພຸ້ນນະ ພີ່ນ້ອງເອີຍເນາະ. ໂອເຄພີ່ນ້ອງ ກໍປະມານນີ້ນະ ແລ້ວບ່າວລິດຈະມາອັບເດດໃຫ້ FC ເບິ່ງເລື້ອຍໆເນາະ ພີ່ນ້ອງເອີຍເນາະ. ໂອເຄ ເຮົາເຈີກັນໃໝ່ໃນຄລິບໜ້າພີ່ນ້ອງ ບາຍບາຍ.